ຂຸດໃໝ່ຄືເກົ່າ. ມັນໄຫຼລົງອອກບໍ່? ມັນໄຫຼອອກບໍ່? ຜູ້ຂ້າກໍຫາກະມານີ້ນະ ບໍ່ແຊນ ຍັງບໍ່ທັນໄດ້ຮູ້ຫຍັງເນາະ. ທາງອ້າຍເພິ່ນກໍຊິຕື່ນເຕັ້ນອີກໄດ໋ມື້ນີ້ພີ່ນ້ອງເນາະ ເພາະອັນ ບ່າວຈິດເພິ່ນບໍ່ເຄີຍເຫັນຈັກເທື່ອເນາະ. ເຄີຍເຫັນແຕ່ໃນຄລິບວ່າຊັ້ນ. ເບິ່ງສອງສາມຄລິບວ່າຊັ້ນຕິ. ມັນມີໃຜເຂົ້າມາບໍ່ມື້ນີ້? ສອງມື້ເດ້ວ່າຊັ້ນ. ອໍ. ມື້ວານນີ້ກໍບໍ່ມີ. ມື້ນີ້ກໍບໍ່ແຊນເຂົ້າມາ. ມື້ວານນີ້ບໍ່ມີເນາະ. ທາງບ່າວຊຽງ ບ່າວຕຽງເພິ່ນກໍບໍ່ໄດ້ເຂົ້າມາເນາະ. ບໍ່ໄດ້ເຂົ້າມາ. ເພາະວ່າໄດ້ເພິ່ນກໍຫຼາຍວຽກຫຼາຍງານເນາະ. ມັນຂຶ້ນໄປເຊໂປນແລ້ວບໍ່ເນາະ ທາງບ່າວຊຽງເພິ່ນກະ. ປັບກ້ອງກັນພີ່ນ້ອງເອີຍເນາະ. ກາບສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນພີ່ນ້ອງເນາະ ຫຼືວ່າຊິເປັນພີ່ນ້ອງທາງຝັ່ງລາວເນາະ ຝັ່ງໄທ ທາງຕ່າງປະເທດ ກໍຍິນດີຕ້ອນຮັບທ່ານເຂົ້າສູ່ຊ່ອງບ່າວສາລີ Channel ອີກແລ້ວພີ່ນ້ອງເນາະ. ມາພົບມາພໍ້ກັນຄືເກົ່າຄືເດີມພີ່ນ້ອງເນາະ. ຈາກຫາຍໜ້າຫາຍຕາໄປຫຼາຍມື້ພໍສົມຄວນເນາະ ກະເຫັນທາງບ່າວສາລີກະລົງແຕ່ຄລິບດຽວໄວ້ເນາະພີ່ນ້ອງເນາະ. ກະພໍດີວ່າງານຊ່ວງນີ້ມັນກະຫຼາຍແດ່ພີ່ນ້ອງເນາະ ຕ້ອງກາບຂໍໂທດຂໍອະໄພພໍ່ແມ່ພີ່ນ້ອງ FC ເບິດທຸກໆທ່ານເນາະ ທີ່ລໍຮັບຊົມຄລິບທາງຊ່ອງທາງບ່າວສາລີເນາະພີ່ນ້ອງເນາະ. ມື້ນີ້ກະມີເນາະພີ່ນ້ອງເນາະ ກະມີຂ່າວດີເນາະພີ່ນ້ອງເນາະ ທີ່ວ່າອ້າຍອາດເນາະພີ່ນ້ອງເນາະ ຈາກວັນທີ ໄດ້ເກົ້າມື້ແລ້ວພີ່ນ້ອງເນາະ ໄດ້ເກົ້າມື້ແລ້ວ ທາງທີມງານອ້າຍຕຽງເນາະພີ່ນ້ອງເນາະ ອ້າຍຕຽງ ແລ້ວກະທາງທີມງານເນາະ ໄດ້ຊື້ດິນໃຫ້ອ້າຍອາດ ແລ້ວກະເອື້ອຍບົວຄຳເນາະພີ່ນ້ອງເນາະ ໃນລາຄາ 52,000 ເນາະພີ່ນ້ອງເນາະ ປະມານນີ້ແຫຼະພີ່ນ້ອງ. ເຫັນທາງຄລິບອ້າຍຕຽງເພິ່ນແຈ້ງລົງເນາະພີ່ນ້ອງເນາະ. ຕອນນີ້ກະທາງທີມງານເນາະ ກະໄດ້ເຂົ້າໄປຫາ ໄປຢ້ຽມໄປຢາມເນາະພີ່ນ້ອງເນາະ ທາງທີມງານໄດ້ເຂົ້າໄປຢ້ຽມໄປຢາມເນາະ ອ້າຍອາດເນາະ. ຕອນນີ້ກຳລັງປູກກະຕ໊ອບເນາະພີ່ນ້ອງເນາະ ປູກກະຕ໊ອບ ເພື່ອຢູ່ທີ່ຢູ່ອາໄສກ່ອນເນາະພີ່ນ້ອງເນາະ ເພື່ອຈະມີຂ່າວດີເຂົ້າມາເນາະ ເຮັດເຮືອນເລື່ອງຊານພີ່ນ້ອງເນາະ. ກໍຢາກໃຫ້ທາງອ້າຍເພິ່ນເນາະ ໃຫ້ມີເຮືອນມີຊານຢູ່ພີ່ນ້ອງເນາະ ເຫັນທາງອ້າຍເພິ່ນແລ້ວກັນເນາະ. ຕໍ່ພີ່ນ້ອງເອີຍ ມື້ນີ້ກໍຂໍອະນຸຍາດທາງບ່າວແສນເດີພີ່ນ້ອງເດີເນາະ ຈະເອົາຄລິບທາງບ່າວແສນເນາະ ມາຣີແອັກຊັນຄືເກົ່າຄືເດີມເນາະພີ່ນ້ອງເນາະ. ກໍຢາກ ສະບາຍດີເດີ. ປ້າ ແປງຄັກອີ່ຫຼີ ສະບາຍດີອ້າຍ ສະບາຍດີ. ສະບາຍດີເດີ ໄປຈັບກ້ອງໃຫ້ເພິ່ນຈັກຊື່ຢູ່. ໂດຍ ບ່າວຄຳ ສະບາຍດີເດີ ບ່າວຄຳ ບ່າວຄຳ ອຸທຸມພອນ ບ່າວຈິດ. ສະບາຍດີເດີ. ຮູ້ເພິ່ນບໍ່? ເປັນຫຍັງຄື ເຄີຍເຫັນບໍ່? ເຄີຍໄດ້ເບິ່ງຄລິບຢູ່ ຄລິບສອງຄລິບ. ໂອ້ຍເນາະ ເບິ່ງນີ້ ຂໍຕ້ອນຮັບຢ່າງດີເລີຍ ເບິ່ງເດ້ ຢ່າງດີເລີຍ ສາບລາບເລີຍ. ເອີ ເອີ ລຳບາກແທ້ບໍ່ແທ້ ຮະ ໂທບອກບໍ່ທັນ. ຮະ ບໍ່ເປັນຫຍັງອ້າຍ ບໍ່ເປັນຫຍັງ ເພາະວ່າມັນກະບໍ່ໄດ້ໄກເດ້ນະ ເຮົາກະແນມໄປເຫັນລົດຢູ່ ເພິ່ນເຮັດທາງໃໝ່ຕິ. ເພິ່ນເທ. ເອົາ ນ້ຳມັນຮ້ອນ ມັນຮ້ອນ. ມີຢູ່ນີ້ ບໍ່ແຊນຖືມາຢູ່ ນີ້ນະ ຂອງຕ້ອນມື້ນີ້ກະ ອ້າຍເດີ ອ້າຍເດີ. ຫຼາຍໆເດີ. ກິນໄດ້ຢູ່ແຕ່ວ່າປະເພດພວກນີ້ບໍ່ໄດ້ຄລຳຫຍັງນະວ່າ ກິນໄດ້ປົກກະຕິບໍ່? ນຶກວ່າແບບ ນຶກວ່າແບບວ່າຄລຳຂອງຢູ່ຂອງກິນແບບວ່າກັນອີ່ຫຍັງນະ ແບບວ່າເຮົາເປັນແບບຊີ້ ຢ້ານວ່າທ່ານໝໍເພິ່ນບອກຄລຳນັ້ນນີ້ນະ. ບໍ່ ເພິ່ນມີແຕ່ເພິ່ນແນະນຳວ່າບໍ່ຢາກໃຫ້ກິນເນື້ອ. ໂອ້ ປະເພດພວກເນື້ອນີ້ທຸກຊະນິດເລີຍບໍ່? ບໍ່ ເນື້ອຢ່າງດຽວ. ອໍ ສະເພາະເນື້ອງົວເນື້ອຫຍັງຊີ້ບໍ່? ໂດຍ. ປະເພດຊີ້ນໝູຊີ້ນຫຍັງກິນໄດ້ເນາະ. ໂດຍ. ນັ່ງຕັ່ງທຳມະດານີ້ ນີ້ນະ ມັນຈັ່ງສະບາຍນີ້ ນີ້ອ້າຍນັ່ງຢູ່ນີ້ ມັນຈັ່ງບໍ່ຄຶງກະໂຕປານໃດເນາະ. ນີ້ກໍພາທາງເຂົາບ່າວຈິດເພິ່ນເຂົ້າມາຫຼິ້ນນຳເນາະ ມາຢ້ຽມມາຢາມ. ມື້ນີ້ນະ ເພິ່ນບໍ່ເຄີຍເຂົ້າມາຈັກເທື່ອເດ້. ເນາະ ໄດ້ເຂົ້າໄປຫາ. ລຳບາກເນາະ ບ່າວຈິດ ບໍ່ຄຳເນາະ. ມື້ ເຂົ້າມາຖືຍ່າງໂລດເນາະ. ຫາກມື້ອື່ນນີ້ກໍຄືຊິແລ້ວ ຄືຊິແຂງຢູ່ເນາະ. ໂດຍ. ຄືຊິທ່ຽວໄດ້ຢູ່. ພໍດີວ່າທາງຊາວບ້ານເພິ່ນພາກັນເທແບບ ສົມມຸດວ່າຍາມຝົນດີໆນະ ທ່ຽວຍາກບໍ່? ເຂົາ ຂົາວ່າຂີ້ຕົມຫຼາຍເດ້. ເອີ ຂີ້ຕົມຫຼາຍເນາະ. ໂຕເທິງໆນີ້ ໂຕມັນຊຸດລົງນີ້ ມັນຫຍັງຊະອ້າຍ? ມັນໄຫຼລົງອອກບໍ່? ມັນໄຫຼອອກບໍ່? ຜູ້ຂ້າກໍຫາກໍມານີ້ນະ ບໍ່ໃຊ່ໄດ້ ຍັງບໍ່ທັນໄດ້ຮູ້ຫຍັງເນາະ. ເອີ ທາງອ້າຍເພິ່ນກໍຊິຕື່ນເຕັ້ນອີກໄດ໋ມື້ນີ້ພີ່ນ້ອງເນາະ ເພາະອັນບ່າວຈິດເພິ່ນບໍ່ເຄີຍເຫັນຈັກເທື່ອເນາະ. ເຄີຍເຫັນແຕ່ໃນຄລິບວ່າຊັ້ນ ເບິ່ງສອງສາມຄລິບວ່າຊັ້ນຕິ. ເອີ ມາອີກມື້ນີ້ເພິ່ນພາກັນ ອັນ ບັກໄມ້ບັດນີ້ເນາະ ບັກໄມ້ງິ້ວ ບັກວານນີ້ບໍ່ອ້າຍ? ໂດຍ. ໃຜບັກອັນນີ້ນະ? ຈ້າງເພິ່ນ. ຈ້າງເທົ່າໃດບັກນີ້? ເທົ່າໃດກໍເອື້ອຍຈະຈ້າງຫຼາຍປານໃດກໍ? 350,000. 350,000 ໂອ້ ທັງຮອນທັງຫຍັງໃຫ້ເລີຍເນາະ. ໂດຍ. ບັດນີ້ທ່ອນມັນເພິ່ນຊິເອົາໄປຫຍັງບັດນີ້? ທ່ອນມັນວ່າຊິເຮັດຕັ່ງພໍໄດ້ນັ່ງນະ. ອໍ ຊິຫັ່ນພໍໄດ້ເຮັດຕັ່ງຊີ້ບໍ່? ເອີ ກໍຍັງບໍ່ທັນໄດ້ມີຫຍັງເລີຍເນາະ. ບໍ່ທັນໄດ້ມີຫຍັງ. ໂອ້ ເຮັດໄດ້ຂະໜາດນີ້ກໍຖືວ່າບໍ່ທຳມະດາເດີຈ້າເດ້. ຍັງເປັນຫຍຸ້ງຍາກວ່າຊັ້ນເລີຍ ບໍ່ມີໄມ້ບໍ່ມີຕໍ. ເອີ ເຮັດເອງເລີຍບໍ່ນີ້ນະ? ກັບມືເລີຍແມ່ນບໍ່ນີ້? ໂດຍ ເອື້ອຍນີ້ແຫຼະສອງຄົນ. ອີຫຼ້າອີເຫຼືອໄປບໍ່ ແມ່ນ ແປນເບິດແຫຼະພີ່ນ້ອງເອີຍເນາະ. ໂອ້ ມັນກໍເປັນຕາຢູ່ແຫຼະບາດນີ້ເນາະ. ເຮັດເສົາເຮັດຫຍັງຂຶ້ນມາໂດດ ປັດກວາດມັນແປນໂດດ ກ້ຽງກ້ອຍແບບ ໂອ້ ແຕ່ຊ່ຳນີ້ແຫຼະວ່າຊັ້ນເອີຍ ຄົນພິການເຮັດ. ຍັງຈະ ຖ້າວ່ານັ້ນກໍໄລ່ຕຽງອີກໜ່ວຍໜຶ່ງເນາະອ້າຍເນາະ. ໂດຍ. ໄລ່ຕຽງອີກໜ່ວຍໜຶ່ງມາວາງເບື້ອງນີ້ ພໍໄດ້ ໂດຍ ຄົນນອນຄົນລະຕຽງເລີຍຊີ້ນະ. ໂດຍ. ບໍ່ມີໃຜເຂົ້າມາບໍ່ມື້ນີ້? ສອງມື້ເດ້ວ່າ. ອໍ ມື້ວານນີ້ກໍບໍ່ມີ. ມື້ນີ້ກໍບໍ່ແຊນເຂົ້າມາ. ເອີ ມື້ວານນີ້ບໍ່ມີເນາະ. ທາງເບົາຊຽງເບົາຕຽງເພິ່ນກໍບໍ່ໄດ້ເຂົ້າມາເນາະ. ບໍ່ໄດ້ເຂົ້າ. ເພາະວ່າໄດ້ເພິ່ນກະຫຼາຍວຽກຫຼາຍງານເນາະ. ມາຂຶ້ນໄປເຊໂປນແລ້ວບໍ່ເນາະ ທາງເບົາຊຽງເພິ່ນກະ. ເອີ ຂອງໃຜລະບັດນີ້ບໍ່ຄັບ? ຂອງຜູ້ຂ້າ. ຂອງເຈົ້າບໍ່? ໂອ້ ແມ່ນບໍ່? ຂອງອ້າຍບໍ່? ຂອງອ້າຍເພິ່ນເດ້. ເອົາໃຫ້ອ້າຍຮັບໂທລະສັບກ່ອນກໍໄດ້. ເອົາກ່ອນກໍໄດ້ອ້າຍ ບໍ່ເປັນຫຍັງເນາະ. ໂດຍ ເນາະ ພີ່ນ້ອງເອີຍ ສະບາຍດີທາງບ່າວຄຳເນາະ. ສະບາຍດີເດີ. ເປັນຈັ່ງໃດຮ້ານຄ້າໃໝ່ເຮົານະ? ຮະ? ເປີດ ຄືວ່າເຫັນເປີດຮ້ານແຫຼະ. ຍັງຢູ່ ຍັງບໍ່ທັນໄດ້ພ້ອມ. ໃຫ້ເປີດບໍ່? ຍັງຢູ່. ເອີ ເຮັດຊື້ເຄື່ອງເຮັດຫຍັງເຂົ້າມາແຫຼະ. ແຕ່ວ່າມັນຍັງຄືວ່າຈັ່ງໃດເດ້. ເອົ້າ ສະຫຼຸບໄດ້ຂອງຂ້ອຍ. ເອີ ນັ້ນເພິ່ນວ່າຢູ່ເນາະ. ແປັບໜຶ່ງເດີພີ່ນ້ອງເດີເນາະ. ພີ່ນ້ອງເອີຍເນາະ ພໍດີວ່າມີສາຍເຂົ້າ ມີສາຍເຂົ້າ ໂອ້ຍເນາະ ເອີ ບໍ່ຈື່ກັນແລ້ວ. ໂອ້ຍ ແຊບຢູ່ບໍ່ ກິນອາຫານມື້ນະ? ແຊບຢູ່ບໍ່? ໂອ້ຍເນາະ ໂອ້ຍເນາະ ກໍພໍດີ ເອີ ບໍ່ງຽບປານໃດເດ້ເນາະ. ສ່ຳກັນດີເນາະ ອັນນີ້ແມ່ດຽວກັນບໍ່ນີ້? ລູກຕົວດຳນີ້ເບິດ. ເອີ ລູກຕົວດຳນີ້. ໂອ້ ໄດ້ເທື່ອລະໂຕ. ໂອ້ ເອີ ໄດ້ເທື່ອລະໂຕເນາະ. ເທື່ອລະໂຕ. ໂຕອີເຕ້ຍນີ້ກະ ກັບອີໂຕເອື້ອຍເທື່ອໜຶ່ງ ບາດນີ້ໂຕນັ້ນກະເທື່ອໜຶ່ງ ໂຕນັ້ນກະເທື່ອໜຶ່ງ ແລ້ວກະແລ້ວ. ໂອ້ ສ່ຳກັນເລີຍເນາະ. ເອີ ໂອ້ ຂ້ອຍ ອັນນີ້ນະ ຍັງທັນໄດ້ມານອນບໍ່ອ້າຍ ຫຼືວ່າແນວໃດ? ຍັງເດ້ ບໍ່ແຊນ. ຍັງບໍ່? ເພາະວ່າມັນຍັງບໍ່ທັນໄດ້ແລ້ວປານໃດເນາະອ້າຍເນາະ. ໂດຍ. ແຕ່ວ່າຍັງ ຫ້ວຍ ຝັງເລິກຢູ່ບໍ່ນີ້ອ້າຍ? ບໍ່ເລິກປານໃດເດ້ ບໍ່ແຊນ. ຄັນຝັງເລິກ ໄມ້ພັດສັ່ນ ບາດ ແຮງຢູ່ໂລ່ງຢູ່ເນາະ. ໂດຍ. ບາດນັ້ນ ເອົາ ອັນພາຍຸມານີ້ ຫ້ວຍ ຢ້ານເດ້ນີ້ເນາະ. ໂດຍ. ສຽວຢູ່ເດ້. ມື້ວານນີ້ຜູ້ຂ້າກໍຢູ່ນີ້ແຫຼະ ຕອນມັນລົມມາທີແລກ ຢູ່ບໍ່ໄດ້ ມັນດັງບຸບບັບບຸບບັບບຸບບັບ ມັນປ່ວຍ ກໍເລີຍໄປຊົນຢູ່ຖຽງຕົວນັ້ນ. ໂອ້ ຢ້ານ ກໍຍັງຖືວ່າແບບ ອັນນັ້ນຢູ່ພີ່ນ້ອງ ແຕ່ວ່າກະຊິນັ້ນຢູ່ນີ້ນະເນາະ ລາວກະເອົາລວດເອົາຫຍັງມັດໄວ້ຢູ່ພີ່ນ້ອງເອີຍ. ກໍເລີຍໄປພັກຢູ່ ຖາມວ່າປອດໄພບໍ່ ກະຍັງມີຄວາມສ່ຽງຢູ່ພີ່ນ້ອງເອີຍເນາະ ເພາະວ່າມັນກັບເຮົາຢູ່ໝ່ອງໂລ່ງນະເນາະ. ໂດຍ. ຢ້ານແບບວ່າເວລາຝົນຕົກຟ້າລົງມານະ ມັນຮຸບໄປນີ້ ວ້າໂທ້ ຢ້ານຢູ່ເດ້ນີ້ເນາະ. ໂດຍ. ຢ່າງໜ້ອຍກະຄືວ່າ ໄດ້ໄມ້ສີ່ແປດເນາະ. ໂດຍ. ໄດ້ໄມ້ສີ່ແປດປະມານຈັກອັນ 20-30 ກວ່າໂຕພຸ້ນແຫຼະ. ໂດຍ. ເອົາມາເຮັດໂຄງເຮັດຫຍັງກະແບບພໍໄດ້ຢູ່. ໂດຍ. ໃຫ້ມັນດີກວ່ານີ້ຫັ້ນນະ. ໂດຍ. ອັນນີ້ມັນຍັງແບບ ຍັງບໍ່ຄັກປານໃດຊ່ຳນີ້. ໂດຍ. ເຮົາກໍເຮັດໄປຕາມກຳລັງນີ້ເນາະ. ອັນນີ້ເຮັດແບບວ່າ ແບບບໍ່ໄດ້ເສຍເງິນອັນນີ້ເນາະ ແບບວ່າເຮົາ ບໍ່ແມ່ນວ່າບໍ່ຢາກເສຍເງິນ ຕັ້ງບໍ່ມີເງິນບໍ່. ອັນນີ້ເຮັດຕາມກຳລັງເຮົາ ອັນນີ້ນະ ເຮັດເອງເຮົາເດ້ ເຮົາສ້າງຂຶ້ນມາເອງເດ້. ໂດຍ. ສົມມຸດວ່າເຮົາໄດ້ໄມ້ສີ່ແປດອີ່ຫຍັງມານະ ເຮົາກໍຈ້າງເຂົາເຈົ້າເຮັດ ມັນກໍໂອເຄກວ່ານີ້. ໂດຍ. ຖ້າວ່າເຮົາມີງົບເຮັດຫັ້ນນະພີ່ນ້ອງ ມັນກໍ ໂດຍ ໃຊ້ງົບຢູ່. ຄັນສົມມຸດວ່າເຮົາເຮັດກະຕ໊ອບຫັ້ນນະ ຊ່ຳ ອັນບໍ່ ຊ່ຳເຮືອນແມ່ອຸດສາທີ່ວ່າບໍ່ແຊນ 3 ຄູນ 6 3 ຄູນ 4 ບໍ່ແຊນເນາະ. ກໍໂອເຄຢູ່ 3 ແມັດຄູນ 4 ເຮົາບໍ່ຕ້ອງເອົາໄມ້ຢ່າງອື່ນ ເອົາໄມ້ສີ່ແປດຢ່າງດຽວກໍໂອເຄ ແໜ້ນດີຢູ່ເດ້. ໂດຍ. ໄມ້ສີ່ແປດນີ້ກໍຖືວ່າໂອເຄຢູ່ ເພາະວ່າເຮົາເຮັດຢູ່ຊົ່ວຄາວມັນກໍຢູ່ໄດ້ນະ. ໂດຍ. ແໜ້ນໂອເຄ ດີກວ່າໄມ້ພວກນີ້ອີກຢູ່. ເນາະ ພີ່ນ້ອງເອີຍ ກັບເພິ່ນໄດ້ ຊ່າງອ້າຍເພິ່ນບໍ່ໄດ້ແຈ້ງແນວໃດແດ່ບໍ່ ອັນເລື່ອງ ງຽບເດ້ ວ່າຊັ້ນ ງຽບ ກໍຕ້ອງສາຍແລ້ວ ບໍ່ເຫັນແຈ້ງຫຍັງ. ກໍຖືວ່າຍັງບໍ່ທັນໄດ້ມີເນາະ. ເຮົາກໍຢູ່ໄປກ່ອນນີ້ແຫຼະເນາະອ້າຍເນາະ. ເຮັດຈັ່ງໃດຊະ ເຮົາກໍຢູ່ໄປຕາມສະພາບມັນນີ້ແຫຼະກ່ອນ ເພາະວ່າຄັນເຮົາຊິໄປຊື້ໄມ້ສີ່ແປດສີ່ຫຍັງມາກໍ ໂອ້ ມັນກໍໂຕໜຶ່ງກໍຫຼາຍພັນເຕີບຢູ່ເດ້ເນາະ ໂຕລະປະມານຮອດແສນບໍ່? ບໍ່ຮູ້ແຫຼະ 80-90 ພຸ້ນເດ້ໂຕໜຶ່ງເນາະ ຫຼືວ່າອີງຕາມບາງໝ່ອງເດ້ພີ່ນ້ອງເນາະ. ເຄີຍຊື້ແລ້ວ ບໍ່ໄດ້ຊື້ໄມ້ໄວ້ຊີ້ແລ້ວ ປະມານ 80 ກວ່າພັນ ຫຼືວ່າ 90 ບາງຮ້ານກໍແສນພຸ້ນເດ້ພີ່ນ້ອງເນາະ. ໄມ້ສີ່ແປດນີ້ຢູ່ລາວນີ້ແຫຼະເນາະ ອັນໄດ້ມາຈັກປະມານ 20-30 ໂຕນີ້ກະຖືວ່າໄດ້ເຮັດໃໝ່ນະ ເຮັດໃໝ່ໃຫ້ມັນດີກວ່ານີ້ນະ ກະໂອເຄຢູ່ພີ່ນ້ອງເອີຍ. ອັນນີ້ກະ ບໍ່ແຊນກະເວົ້າຄ່າວໆເພື່ອໄວ້ຫັ້ນນະ ຖືເພື່ອວ່າມີທ່ານໃດເພິ່ນໃຈບຸນເພິ່ນຢາກຊ່ອຍເນາະອ້າຍເນາະ. ໂດຍ ສາທຸ. ຄືຕອນນີ້ເຮົາກໍຍັງບໍ່ໄດ້ມີງົບດອກພີ່ນ້ອງເນາະ ແຕ່ວ່າເຮົາກໍຢາກຊ່ອຍອ້າຍເພິ່ນຫັ້ນແຫຼະ ກໍເວົ້າເພື່ອໄວ້ຫັ້ນນະ. ໂດຍ. ຢາກໃຫ້ມີຜູ້ມາຊ່ອຍ ພໍໄດ້ໃຫ້ມັນດີກວ່ານີ້ຫັ້ນນະເນາະ. ໂດຍ. ພໍໄດ້ ສົມມຸດວ່າຄືເຮືອນໜຶ່ງເຮືອນໜຶ່ງຊານ ກໍເຮົາກໍບໍ່ຮູ້ວ່າມັນຊິໄປຮອດໃສເນາະ. ໂດຍ. ກໍຕອນນີ້ເຮົາກໍຮູ້ແລ້ວວ່າມີເສົາ ມີບລັອກ ມີອີ່ຫຍັງຕ່າງໆເນາະ. ໂດຍ. ແຕ່ວ່າເພື່ອເຮືອນເຮົາຊິແລ້ວ ເຮົາກໍຢາກມີໝ່ອງຢູ່ໝ່ອງເຊົາທີ່ປອດໄພກວ່າເກົ່າຊີ້ນະ. ໂດຍ. ເນາະ ກະອີງຕາມຫັ້ນແຫຼະພີ່ນ້ອງເອີຍເນາະ ຖ້າວ່າທ່ານໃດຢາກຊ່ອຍກະຍິນດີເນາະ. ໂດຍ. ເອົາເຂົ້າມາໄດ້ໄມ້ສີ່ແປດ ຈັກອັນ 20-30 ໂຕ ແລ້ວກະສັງກະສົງກະສີ ປະມານ 10 ກວ່າແຜ່ນນີ້ກະໂອເຄແລ້ວ ພໍໄດ້ອ້ອມໄດ້ຂັງໄປກ່ອນເນາະ. ໂດຍ. ກັບຕຽງນີ້ຊະນີ້ ພໍໄດ້ມານັ່ງນີ້ ຈັກຕຽງໜຶ່ງ ຫຼືວ່າສອງຕຽງກໍໄດ້ ຕຽງແບບຄືວ່າແສນເຄີຍຊື້ນະ ມັນກໍ 200,000 ປາຍພີ່ນ້ອງເອີຍ. ໂດຍ. 280,000 280,000 ນີ້ແຫຼະ ແບບຕຽງແບບມັນເປັນໄມ້ຈັ່ງຊີ້ນະ ອັນວ່າແບບ ກໍຄືແບບວ່າເປັນໄມ້ນິ້ວ ໄມ້ສົງໄພນັ້ນກະ ມັນກໍປະມານ 420,000 ຕຽງມັນນັ້ນນະ ຕາມທີ່ວ່າແສນເຄີຍຊື້ມາຜ່ານມາພີ່ນ້ອງເອີຍເນາະ. ໂດຍ. ເຮົາກະອົດທົນໄປເດີ້ອ້າຍເດີ້ ເຮັດຈັ່ງໃດຊັ້ນເນາະ. ຂອບມຸກຂອບໃຈເດີ້ ຢູ່ໄປກ່ອນເນາະ ເຄື່ອງຂອງກໍຍັງບໍ່ທັນໄດ້ເອົາມາເນາະ ຍັງ ເພາະວ່າສະຖານທີ່ເຮົາຍັງບໍ່ທັນໄດ້ແລ້ວ. ອົດທົນໄປກ່ອນນັ້ນແຫຼະ ຢູ່ໄປກ່ອນພີ່ນ້ອງເນາະ ຖ້າໝ່ອງຢູ່ໝ່ອງເຊົາເຮົາແລ້ວ. ໂອ້ ມືດມາແລ້ວອ້າຍເອີຍ ພຸ້ນນະ ທາງນັ້ນກໍໄດ້ເນາະ. ໂດຍ ມືດມາແລ້ວ. ຂອບໃຈເດີ້ ບ່າວແສນເດີ້ ທີ່ແວະວຽນມາຢ້ຽມມາຢາມເດີ້ ແວະມາຢ້ຽມອ້າຍ. ມື້ນີ້ກໍທາງບ່າວແສນກໍບໍ່ໄດ້ມີຂ່າວ ບໍ່ໄດ້ມີຫຍັງດອກພີ່ນ້ອງ ມື້ນີ້ເນາະ ມາຢ້ຽມມາຢາມ ແລ້ວກໍຊື້ຂະຕົ້ມຂະໜົມ ນົມເນີຍ ແລະ ມາຝາກມາຕ້ອນອ້າຍເດີ້. ໂດຍ ໂດຍ. ແລ້ວກໍພາທາງບ່າວຈິດເພິ່ນມາຢ້ຽມມື້ນີ້ເນາະ. ໂດຍ. ເພື່ອວ່າຫຼາຍໆຄູ່ຫຼາຍຄົນຊ່ອຍກັນນັ້ນແຫຼະພີ່ນ້ອງເອີຍ. ໂດຍ. ເນາະ ກະໄກຢູ່ພີ່ນ້ອງເອີຍເນາະ ທາງອ້າຍເພິ່ນກະຢູ່ບໍ່ໄກປານໃດເນາະ. ໂດຍ. ພໍໄປພໍມາໄດ້ ທາງກະສະດວກສະບາຍກວ່າເກົ່າຢູ່ ຊິເປັນຍາມໄຮ່ຍາມນາກະຄືຊິມາໄດ້ຕະຫຼອດຢູ່ ເບິ່ງສະພາບຫົນທາງນີ້ກະ. ໂດຍ. ໂອ້ ທາງເບິ່ງ ໄປຢ້ຽມເບິ່ງທາງເອື້ອຍເພິ່ນກ່ອນເດີ້. ໂດຍ. ເພິ່ນເຮັດຈັ່ງໃດຢູ່ນັ້ນນະພີ່ນ້ອງເອີຍ. ເອົາໄດ້ເດີ້. ເຫັນເພິ່ນກໍພາກັນນີ້ແຫຼະເຮັດ ອັນນີ້ແມ່ນຫຍັງຊະໂຕນີ້ເອື້ອຍ? ແມ່ນໄກ່ຫັ້ນແຫຼະ. ເຮັດຄອກໄກ່ບໍ່ນີ້ນະ? ເຮັດຄອກໄກ່ຫັ້ນແຫຼະ. ຄັນເຮົາຍ້າຍລະຄົງຄອກໄກ່ມັນຢູ່ຕະຫຼາດ. ຄັນເຮົາຍ້າຍບັດ ຄັນບໍ່ມ້າງ ມ້າງຄອກໄກ່ກ່ອນ ມັນມ້າງເທິງໆບໍ່ໄດ້. ເຮັດຕິດຢູ່ນີ້ເລີຍບໍ່? ເຮັດອັນນີ້ເລີຍ ເຮັດປະໄວ້ນີ້ເລີຍ ຄອກໄກ່ເຮັດຕ່າງຫາກ ບັດນີ້ບໍ່ເອົາໃສ່ໃນເຮືອນ. ມັນໃກ້ ມັນກະ ເຮັດນ້ອຍໆຊະກ່ອນນະ. ເຮົາເຮັດແຍກໄວ້ຕ່າງຫາກ ເປັນຫຍັງຄອກໄກ່? ກໍຊິເຮັດນີ້ແຫຼະນີ້ ອັນ ບໍ່ ສົມມຸດວ່າເຮົາເຮັດໄວ້ນີ້ ຢ່າວ່າເຮົາກໍນອນຢູ່ຫັ້ນ ມັນຈະວ່າ ອັນນີ້ກໍຊົ່ວຄາວ ອັນຊ້ຳໆເຮົາ ອັນນີ້ຊົ່ວຄາວນະ. ຊ້ຳໆເຮົາໄດ້ຍ້າຍຕົວນັ້ນມາ ເຮົາກໍໄປໃສ່ຕົວນັ້ນ ແລ້ວເຮົາກໍມ້າງຕົວນີ້ໄປ ເຮົາກໍຂຶ້ນຕົວນັ້ນ ຄອກໄກ່ມັນຢູ່ນີ້ເລີຍນະ. ອັນນີ້ກໍເຮັດຊົ່ວຄາວຊື່ໆ ອັນນີ້ ຕົວນັ້ນກໍບໍ່ທັນໄດ້ມ້າງເດ້. ແຕ່ກີ້ຫັ້ນຄອກໄກ່ມັນຢູ່ກັບຕະລ່າງເລີຍເດ້. ອັນນີ້ຄອກໄກ່ຊິແຍກໄວ້ນີ້ ຕົວນີ້ຫັ້ນນະ ເອົານອນຊົ່ວຄາວ ເພາະລາງເທື່ອວ່າປັບເຮົາມ້າງຕົວນັ້ນ ບາງເທື່ອເຮົາມ້າງມື້ໜຶ່ງມັນບໍ່ແລ້ວເນາະ ເຮົາກໍຕ້ອງເອົາເຄື່ອງມາປະນີ້ກ່ອນ. ຕົວນີ້ຫັ້ນ ເຮັດພໍໄດ້ເອົາເຄື່ອງເອົາຂອງໄວ້ກ່ອນເນາະ. ເອີ ບັດນີ້ເພື່ອເຮົາຂົນເຄື່ອງມາ ລາງເທື່ອເຮົາເຮັດມື້ໜຶ່ງບໍ່ແລ້ວເດ້ຊະ. ບໍ່ແລ້ວຢູ່ແລ້ວມື້ໜຶ່ງ ພາຍໃນສອງສາມມື້ ເຮົາກໍຕ້ອງຕົວນີ້ເອົາໄວ້ກ່ອນ. ບັດນີ້ເຮົາບໍ່ໄດ້ເຫິງເດ້ ບັດນີ້ເຮົາກໍຕ້ອງໄປຂຶ້ນຕົວນັ້ນ ໄມ້ລະວ່າເສຍແທ້. ໂອ້ຍເນາະ ເອີ ອັນນີ້ກໍ ເຫັນສະພາບແບບນີ້ນີ້ ໂອ້ຍເນາະ ປ້າ ຈັກຊິວ່າຈັ່ງໃດແຫຼະ ເປັນຫຍັງດອກ ເຮັດໄປໄດ້ເຮົາກະເນາະ. ໂດຍ ມັນບໍ່ມີເຄື່ອງໄມ້ ເຄື່ອງໄມ້ເຄື່ອງຕອກເດ້ ເຮັດຈັ່ງໃດຊະ? ຈຳເປັນເຮັດໄດ້. ເອີ ເບິ່ງແດ່ພີ່ນ້ອງເອີຍເນາະ ເພິ່ນ ຂອງເພິ່ນຢູ່ເພິ່ນເຊົານະ. ໂອ້ ໂຕ ຄອກໄກ່ກໍວ່າຊິປະນີ້ເລີຍນະ ເອີ ແລ້ວເຮົາກໍຍ້າຍໄປຕົວນັ້ນ ອັນນີ້ເຮັດໄວ້ ສຶກສາເຮົາມ້າງຕົວນັ້ນມາ ເຮັດຕົວນັ້ນແລ້ວ ເຮົາກໍຍ້າຍຄືຕົວນີ້ ເຮົາກໍມ້າງເລີຍບາດ ຄອກໄກ່ກໍຢູ່ນີ້ເລີຍບາດນະ ກົມຂຶ້ນ. ໂດຍ ໂດຍ ເອົາໄມ້ ຈັກໄມ້ເກັບມາ ໝ່ອງໃດ ອັນໃດພໍໃຊ້ໄດ້ກໍໃສ່ໄປໂລດເນາະ. ໂດຍ ໂອ້ ໂຕ ໂຫ ເບິ່ງແດ່ ພີ່ນ້ອງເອີຍ ໄມ້ງອກໄມ້ງິ້ວ ແປວ່າເອົາສັງກະສີມຸງ ແລ້ວກໍເອົາຜ້າຕັງກົບລົງອີກຄັ້ງໜຶ່ງ ອັນນີ້ເນາະ. ໂດຍ ຢ້ານມັນ ເພາະມັນກາງເວັນມັນແດດນະ. ຫາກເຂົ້າໄປໃນນັ້ນກໍພໍຊົນຮົ່ມໄດ້ຢູ່ເດ້ຫະເນາະ ກໍບໍ່ຮ້ອນປານໃດເດ້. ບາດປັບເຮົາ ສົມມຸດວ່າເຮົາມ້າງຕົວນັ້ນແລ້ວຕາຍ ຈະຝົນທັນ ແທ້ແຕ່ດິນອ່ອນເນາະ. ໂດຍ ດິນອ່ອນ ໂອ້ ຂຸດຢູ່ອັນນີ້ ດິນອັນຕົວບ່ອນປຸກຕົວຫັ້ນ ປ້າມ ແຂງບໍ່? ຂີ້ຫີນແຮ່ຫຼາຍ. ໂອ້ ພີ່ນ້ອງເອີຍ ໄມ້ເຮືອນກໍເບິ່ງນີ້ ໄມ້ເຮືອນເພິ່ນເດ້ນີ້ ພີ່ນ້ອງເອີຍເນາະ. ເຮືອນ ເບິ່ງແດ່ ຕົວນີ້ແຫຼະ ເບິ່ງແດ່ ພີ່ນ້ອງເອີຍເນາະ. ໂອ້ ໂຕ ພີ່ນ້ອງເນາະ ກໍປະມານນີ້ເດີພີ່ນ້ອງເນາະ ແຕ່ວ່າ ສ່ວນພໍ່ແມ່ພີ່ນ້ອງເນາະ FC ເພິ່ນກໍ ທາງບ່າວສາລີກໍຢາກໃຫ້ທາງອ້າຍເພິ່ນກັບເອື້ອຍເນາະ ອ້າຍອາດ ແລ້ວກໍເອື້ອຍບົວຄຳເນາະ ພີ່ນ້ອງເນາະ ກໍຢາກໃຫ້ເອື້ອຍເພິ່ນໄດ້ມີເຮືອນມີຊານດີໆຢູ່ແລ້ວພີ່ນ້ອງເນາະ ແຕ່ວ່າຕອນນີ້ເພິ່ນກໍຍັງ ຕອນນີ້ກໍມີຂ່າວດີຢູ່ເນາະ ຕອນນີ້ກໍມີຂ່າວດີແຕ່ດົນແລ້ວພີ່ນ້ອງເນາະ ມີເສົາແລ້ວກໍມີບລັອກແລ້ວເນາະ ແຕ່ວ່າເລື່ອງດຳເນີນການນີ້ຍັງບໍ່ທັນຮູ້ມື້ໃດພີ່ນ້ອງເອີຍເນາະ. ໂຕ ກະປະມານນີ້ພີ່ນ້ອງເນາະ. ພີ່ນ້ອງເນາະ ຖ້າວ່າຜູ້ໃດສົນໃຈ ຢາກຊ່ວຍຢາກຊ່ອຍເນາະພີ່ນ້ອງເນາະ ກະຍິນດີເດີພີ່ນ້ອງເນາະ. ບ່າວສາລີຮັບເປັນສະພານບຸນໃຫ້ເນາະພີ່ນ້ອງເອີຍ. ສຳລັບຄລິບນີ້ທາງບ່າວສາລີກະລ່ຳລາໄປກ່ອນແລ້ວເນາະ ຜິດພາດປະການໃດເນາະ ຄຳເວົ້າຄຳຈາໃດເນາະ ເວົ້າບໍ່ມ່ວນນັ້ນຫູ ພີ່ນ້ອງເນາະ ຕ້ອງກາບຂໍໂທດຂໍອະໄພພໍ່ແມ່ພີ່ນ້ອງ FC ເບິດທຸກໆທ່ານເນາະພີ່ນ້ອງເອີຍ. ເອົາ ສຳລັບຄລິບນີ້ທາງບ່າວສາລີກະລ່ຳລາໄປກ່ອນແລ້ວເນາະ ກັບຄຳວ່າ ສະບາຍດີ ສະບາຍດີພີ່ນ້ອງເອີຍ.